ສະບາຍດີຍາມເຊົ້າເນາະ. ອີກເທື່ອໜຶ່ງເນາະ ວິດີໂອນີ້ແມ່ນເຮັດຂຶ້ນເພື່ອສະຫາຍສົມຮັກເນາະ ມາແນະນຳກ່ຽວກັບການນຳໃຊ້ໂປຣແກຣມ SketchUp. SketchUp ນີ້ເຊິ່ງເປັນໂປຣແກຣມແຕ້ມແບບ 3D ເນາະ. ໃນທີ່ນີ້ຂ້າພະເຈົ້າໄດ້ມີໄຟລ໌ມັນຢ່າງຄັກແນ່ເນາະ ອັນນີ້ເນາະ, ແຕ່ວ່າຂ້າພະເຈົ້າຊິດາວໂຫຼດ ແນະນຳວິທີການດາວໂຫຼດ ແລະ ຕິດຕັ້ງໃໝ່ ເຊິ່ງສາມາດເຂົ້າໄດ້ທັງ Google ຫຼືວ່າ Chrome ກໍໄດ້ເນາະ. ສະນັ້ນຂ້າພະເຈົ້າກົດໃສ່ເນາະ Chrome ເປີດ Chrome ຂຶ້ນມາເນາະ. ຈາກນັ້ນໃນຄອມຂ້າພະເຈົ້ານີ້ມັນມີຫຼາຍ user ເນາະ, ມັນມີຫຼາຍ user ນີ້ເນາະ. ແຕ່ວ່າຂ້າພະເຈົ້າຊິເຂົ້າ user ໃດກໍໄດ້ເນາະ. ຂ້າພະເຈົ້າເຂົ້າ user ທີໜຶ່ງເນາະ, ເຂົ້າ user ທີໜຶ່ງເນາະ, user ທີໜຶ່ງເຂົ້າໄປເນາະ. ຈາກນັ້ນເຂົ້າມາທີ່ SketchUp 2000 ພິມໃສ່ວ່າ SketchUp ຫຼື SketchUp 2021 ກໍບໍ່ເປັນຫຍັງເນາະ. ໃນທີ່ນີ້ຂ້າພະເຈົ້າເຄີຍພິມ ມັນເລີຍຄ້າງໄວ້. ຂ້າພະເຈົ້າອະນຸຍາດ ກົດໃສ່ເລີຍເນາະ, ກົດໃສ່ເລີຍ. ຈາກນັ້ນເຮົາກົດໃສ່ທີ່ດາວໂຫຼດນີ້ເນາະ, ເຊິ່ງມັນຈະມີຄຳວ່າ sketchup.com/download all ກົດໃສ່. ໃນນີ້ກໍມີຫຼາຍເວີຊັນໃຫ້ເຮົາເລືອກເນາະ, ໃຫ້ເຮົາເລືອກດາວໂຫຼດ ເຊິ່ງເປັນເວີຊັນຟຣີ. ທີ່ຈິງກໍມີໃຫ້ເສຍເງິນເນາະ, ແຕ່ວ່າຂ້າພະເຈົ້າຊິ ໃນການດາວໂຫຼດນີ້ເຮົາສັງເກດເນາະ, ສັງເກດເອົາໄດ້ເນາະ, ສັງເກດວ່າ ໃນນີ້ມັນຈະສຳລັບ ນຳໃຊ້ສຳລັບຜູ້ໃດທີ່ໃຊ້ລະບົບ Mac ເປັນຄອມ Apple ຫັ້ນ. ສ່ວນຕົວນີ້ແມ່ນນຳໃຊ້ລະບົບ Windows ເນາະ. ເຊິ່ງວ່າຢູ່ໃນລະບົບ Windows ນີ້ກໍມີຫຼາຍເນາະ, ມີ 2024 ເນາະ, 2023 ຈົນຮອດ 2007 2008 ພຸ້ນແຫຼະ. ໃນທີ່ນີ້ຂ້າພະເຈົ້າຊິຂໍອະນຸຍາດດາວໂຫຼດເວີຊັນລ່າສຸດ, ກົດໃສ່ SketchUp. ຈາກນັ້ນເນາະ ໂປຣແກຣມຈະ ໃນລະບົບ Windows ເຮົາຈະທຳການຖາມວ່າເຮົາຊິປະຢູ່ໃສ. ໃນທີ່ນີ້ຂ້າພະເຈົ້າຊິປະຢູ່ໃນດາວໂຫຼດ, ແຕ່ວ່າໃນທີ່ນີ້ມັນມີຢູ່ແລ້ວເນາະ. ຂ້າພະເຈົ້າຊິປະໃສ່ໂຟນເດີນີ້ຊະເນາະ, ເພາະວ່າຊິແນະນຳວິທີການດາວໂຫຼດໃຫ້ເບິ່ງ. ແຕ່ວ່າຂ້າພະເຈົ້າດາວໂຫຼດມາແລ້ວເທື່ອໜຶ່ງເນາະ. ກົດ Open ເພື່ອເລືອກໂຟນເດີ, ກົດ Save ເນາະ. ຈາກນັ້ນໂປຣແກຣມຈະທຳການດາວໂຫຼດເນາະ, ມັນຈະຢູ່ແຈ້ງ. ອັນນີ້ແມ່ນໄລຍະເວລາໃນການດາວໂຫຼດ. ແຕ່ໃນທີ່ນີ້ເນາະ ຂ້າພະເຈົ້າຊິຂໍຢຸດຕົວການດາວໂຫຼດໄປກ່ອນ ເພາະວ່າໄດ້ໂຫຼດມາແລ້ວເນາະ. ກົດຍຸບລົງເນາະ, ເປີດທີ່ຄອມພິວເຕີເຮົາຂຶ້ນມາເນາະ, Windows Explorer ເນາະ. ຈາກນັ້ນເຂົ້າໄປທີ່ດາວໂຫຼດ, ເຂົ້າໄປທີ່ດາວໂຫຼດ. ຫຼັງຈາກເຂົ້າໄປທີ່ດາວໂຫຼດແລ້ວ ແນມຫານີ້ ໄຟລ໌ທີ່ເຮົາດາວໂຫຼດມາແລ້ວເນາະ. ນີ້ເນາະ ໄຟລ໌ທີ່ເຮົາດາວໂຫຼດເນາະ. ຈາກນັ້ນຄລິກຂວາໃສ່, ຄລິກຂວາແລ້ວ Run ເນາະ, ກົດ Run ຫຼື Open ກໍໄດ້ເນາະ. ຈາກນັ້ນໃຫ້ເຮົາຍຸບນີ້ລົງກ່ອນເນາະ, ຍຸບໜ້າຕ່າງນີ້ລົງກ່ອນ. ມັນຈະໄດ້ຕົວນີ້ຂຶ້ນມາເນາະ, ໄດ້ຕົວນີ້ຂຶ້ນມາ, ໄດ້ຕົວນີ້ນີ້ເນາະ, ໄດ້ຕົວນີ້ຂຶ້ນມາເນາະ, ໄດ້ໜ້າຕ່າງນີ້ຂຶ້ນມາເນາະ. ຈາກນັ້ນໃຫ້ເຮົາ ມັນຈະສັງເກດນີ້ ສິ່ງຕ່າງໆເຫຼົ່ານີ້ເນາະ ແມ່ນໂຟນເດີທີ່ເຮົາຈະປະຢູ່ໃສ, ແຕ່ວ່າເຮົາກໍປະຕາມປົກກະຕິ. ກົດທີ່ Install ນີ້, ກົດທີ່ Install ນີ້ເນາະ, ກົດທີ່ນີ້. ຫຼັງຈາກທີ່ເຮົາກົດ Install ກໍລໍຖ້າເນາະ, ລໍຖ້າ. ລໍຖ້າຕິດຕັ້ງສຳເລັດເນາະ, ອາດຈະໃຊ້ເວລາຢູ່ພໍສົມຄວນ, ດົນພໍສົມຄວນ, ແລ້ວແຕ່ຄວາມໄວຂອງຄອມແຕ່ລະຄົນເນາະ. ຊິມີຄົນອື່ນ ຊິຝືນເຈົ້າສູ້ກະແລ້ວແຕ່ໃຈ ຄືນຮັກທີ່ເຈົ້າໃຫ້ໄວ້ ສົ່ງຄືນກັບໄປໃສ່ກັບຄົນອື່ນ ຄືນຮັກທີ່ເຈົ້າໃຫ້ໄວ້ ສົ່ງຄືນກັບໄປໃສ່ກັບຄົນອື່ນ. ກົດ Finish ເພື່ອສິ້ນສຸດການຕິດຕັ້ງເນາະ. ຫຼັງຈາກທີ່ເຮົາຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ ກໍຈະໄດ້ສາມໂປຣແກຣມນີ້ຂຶ້ນມາເນາະ, ສາມໂປຣແກຣມນີ້ ເຊິ່ງມີ Layout ເນາະ ແລ້ວກະ SketchUp ແລ້ວກະ Star Builder ເນາະ. ໃນທີ່ນີ້ຂ້າພະເຈົ້າຊິອະນຸຍາດແນະນຳໜ້ອຍໜຶ່ງ, ເຮົາກໍເປີດໂປຣແກຣມນີ້ຂຶ້ນມາ. ຈະສັງເກດເຫັນວ່າໃຫ້ເຮົາຍອມຮັບເງື່ອນໄຂ, ກົດໂອເຄ. ກົດ Continue ເນາະ. ຈາກນັ້ນເນາະ ມັນຈະມີໃຫ້ເຮົາ sign in license ນີ້ ເຮົາ add license ຫຼືວ່າເຮົາຊິນຳໃຊ້ແບບໃດ ແຕ່ວ່າເຮົາຊິໃຊ້ແບບຟຣີເນາະ. ຄັນເຮົາ sign in ເຂົ້າໄປເນາະ ເພາະວ່າເວີຊັນໃໝ່ໆນີ້ເພິ່ນຈະໃຫ້ລົງທະບຽນເນາະ. ເຮົາ sign in ເຊິ່ງໃນການ sign in ນີ້ ຂ້າພະເຈົ້າຊິ sign in with Gmail ເນາະ ເຊິ່ງມີ Gmail ຢູ່ແລ້ວ. ອັນນີ້ຂ້າພະເຈົ້າເລືອກອີເມວຂອງຂ້າພະເຈົ້າເນາະ. ຖືວ່າສິ້ນສຸດການ sign in ເນາະ ຖືວ່າສຳເລັດເນາະ ສຳເລັດການ sign in. ຫຼັງຈາກເຮົາ sign in ຮຽບຮ້ອຍແລ້ວເນາະ ກັບມາທີ່ SketchUp Home ນີ້ເນາະ ແລ້ວກໍເປີດເນາະ ໃຫ້ເຮົາເລືອກເນາະ ມັນຈະມີເປັນເຊັນ ເປັນແມັດ ແລ້ວແຕ່ຜູ້ຊິເລືອກເນາະ ເປັນເຊັນຕີແມັດ ເປັນແມັດເຕີ. ໃນທີ່ນີ້ຂ້າພະເຈົ້າຊິເລືອກເປັນ Simple Measure ເນາະ ຍົກຕົວຢ່າງເນາະ ກົດເປີດ. ຖືວ່າມາຮອດນີ້ເນາະ ການຕິດຕັ້ງໂປຣແກຣມ SketchUp ເນາະ ignore ໄປກ່ອນເນາະ ເພິ່ນໃຫ້ເຮົາຊື້ເນາະ ignore ໄປກ່ອນເນາະ. ຖືວ່າການຕິດຕັ້ງຂອງເຮົາແມ່ນສິ້ນສຸດ ສາມາດແຕ້ມໄດ້ເລີຍ ອີ່ຫຍັງໄດ້ເລີຍເນາະ. ຖືວ່າວິດີໂອນີ້ຂໍສິ້ນສຸດສ່ຳນີ້ເນາະ ເພາະວ່າໃນວິດີໂອໜ້າເຮົາຈະມາແນະນຳເພີ່ມເຕີມຫຼາຍກວ່ານີ້ອີກເນາະ. ສ່ຳນີ້ຂໍອະນຸຍາດສະເພາະການຕິດຕັ້ງເທົ່ານັ້ນເນາະ.